ສະບາຍດີເນາະພີ່ນ້ອງເຮົາ ຢູ່ຂ້າເຈົ້າຊ່າງຊາຍເນາະ. ມື້ນີ້ກໍຟ້າແຈ້ງອອກ ແຕ່ວ່າມື້ເຊົ້ານີ້ຝົນຕົກຢູ່ໜ້ອຍໜຶ່ງເນາະ. ມື້ນີ້ຟ້າແຈ້ງອອກ ໄດ້ມາເຮັດລົດໂຟວິນເຮົາຕໍ່ເນາະ. ດຽວເຮົາໄປເບິ່ງນຳກັນວ່າມື້ນີ້ເຮົາຊິເຮັດຫຍັງເນາະມື້ນີ້. ສຳລັບໂຟວິນເຮົາເນາະ ມື້ນີ້ເນາະ ໜ້າວຽກເຮົາ ຊ່າງຊາຍວ່າຊິເຮັດໂຄງສ້າງຕົວປູພື້ນນີ້ເນາະ ຕົວປູພື້ນ ພື້ນຢຽບນີ້ ຊິເຮັດໂຄງສ້າງຕົວນີ້ເນາະ ເພາະວ່າໂຄງສ້າງບາງຫຼັງເຮົາເຮັດແລ້ວລະ. ໂຄງສ້າງບາງຫຼັງເຮົາເຮັດແລ້ວລະ ກໍເລີຍຊິມາເຮັດໂຄງສ້າງປູພື້ນເນາະ ເພາະວ່າທຳອິດຊ່າງຊາຍວ່າຊິເຮັດຕົວຍົກນີ້ເນາະ ຕົວຍົກແຂນຍົກໄຖນີ້ເນາະ ແຕ່ວ່າເຫຼັກເຮົາມັນບໍ່ມີເນາະ ບໍ່ທັນໄດ້ໄປຊື້ມາ ກໍເລີຍຊິເຮັດໂຄງສ້າງປູພື້ນກ່ອນ ແລ້ວຄ່ອຍຊິ ອັນນ່າ ໄປຊື້ເຫຼັກມາເຮັດໃນສ່ວນຂອງຕົວຍົກໄຖຫັ້ນເນາະ. ມື້ນີ້ກະ ມື້ເຊົ້ານີ້ມີຝົນຕົກຢູ່ເນາະ ຟ້າຄຶ້ມຝົນຕົກ ແຕ່ວ່າ 9 ໂມງ ໃນລະຫວ່າງ 9 ໂມງນີ້ກະເລີ່ມມີແດດອອກມາແລ້ວ ແດດອອກມາໃຫ້ເຮົາເຫັນລະ. ດຽວເຮົາໄປເບິ່ງນຳກັນເນາະວ່າມື້ນີ້ເຮົາຊິເຮັດແລ້ວສ່ຳໃດບໍ່ ເພາະວ່າກະຂົນສົ່ງກະຕິດຕໍ່ມາອີກວ່າເຄື່ອງມາຮອດລະ ກະເລີຍຕອນບ່າຍເນາະ ກະວ່າຊິໄປເອົາເຄື່ອງອີກເນາະ. ດຽວເຮົາໄປເບິ່ງນຳກັນ. ມາອັບເດດເນາະ ຫຼັງຈາກທີ່ວ່າໄດ້ປູພື້ນແລ້ວລະ ບໍ່ແມ່ນປູພື້ນເນາະ ສ້າງໂຄງ ໂຄງທີ່ວ່າເຮັດພື້ນເນາະ ໂຄງທີ່ວ່າຊິໃຊ້ໄວ້ປູພື້ນເນາະ. ກະຈອດບໍ່ທັນເຕັມດອກ ຈອດແຕ້ມໄວ້ຄ່າວໆ ເພາະວ່າມື້ນີ້ກະຝົນກະຕົກແດ່ ທ່ຽວຕົກທ່ຽວຢຸດ ແລ້ວກະໄຟດັບອີກ ກະເລີຍວ່າໄດ້ສ່ຳນີ້ກະຖືວ່າຄືບໜ້າໄປຫຼາຍລະ ກະເລີ່ມເປັນລົດຂຶ້ນມາຕື່ມອີກລະດັບໜຶ່ງ. ພີ່ນ້ອງເຮົາທີ່ຕິດຕາມກະຄອມເມັນຖາມກັນໄດ້ເນາະ ຢາກຖາມໃນສ່ວນໃດ ຢາກຮູ້ໃນສ່ວນໃດເນາະ ຂອງລົດເນາະ ຢາກໃຫ້ຊ່າງຊາຍຣີວິວໃນສ່ວນໃດກະຄອມເມັນບອກໄດ້ເນາະ ເພາະວ່າກະຊ່າງຊາຍເຮັດໄປກະອາໄສຄວາມຮູ້ຈາກພີ່ນ້ອງນຳ ແລ້ວກະ ຫຼືວ່າພີ່ນ້ອງທີ່ຢາກເຮັດຕາມກະ ຢາກໄດ້ຄວາມຮູ້ນຳຊ່າງຊາຍກະຄອມເມັນຖາມກັນເນາະ ກະຊິເຮັດເປັນວິດີໂອຕອບໃຫ້ເນາະ ຕອບໃຫ້ໃນສ່ວນຂອງການເຮັດລົດໄຖເນາະ ເພາະວ່າເຮົາກະຢາກເນັ້ນໃຫ້ພີ່ນ້ອງເຮົາເນາະ ເຮັດເອງສ່ວນຫຼາຍເນາະ ບໍ່ຢາກໃຫ້ຈ້າງເນາະ ເພາະວ່າຈ້າງກະ ມັນກະໃຊ້ງົບລາຄາສູງ ຄັນເຮົາຈ້າງ ແຕ່ຄັນເຮົາເຮັດເອງໄດ້ກະເປັນການດີເນາະ ປະຢັດງົບໃຫ້ກັບພີ່ນ້ອງເຮົາເອງເນາະ. ມີແຕ່ວ່າຕ້ອງການອາໄຫຼ່ຕົວໃດເນາະ ກະຖາມຊ່າງຊາຍໄດ້ເນາະ ຊ່າງຊາຍກະມີອາໄຫຼ່ເປັນພວກໄຮໂດລິກ ພວກພວງມາໄລເນາະ ພວງມາໄລ ພວກເຟືອງໂສ້ຈັ່ງຊີ້ ຊ່າງຊາຍກະມີສົ່ງໃຫ້ພີ່ນ້ອງເນາະ ຝາກໃຫ້ພີ່ນ້ອງ ຖ້າວ່າພີ່ນ້ອງເຮົາສົນໃຈ. ແຕ່ວ່າມື້ນີ້ກະມາອັບເດດເຮົາ ວຽກງານເຮົາກະຊິປະມານນີ້ເນາະ ສຳລັບ 4x4 ເຮົາເນາະ 4x4 ເຮົາໃນມື້ນີ້ເນາະ ກະຖືວ່າຄືບໜ້າໄປອີກຂັ້ນໜຶ່ງ ຄືບໜ້າໄປອີກຂັ້ນໜຶ່ງ. ມີແຕ່ມື້ອື່ນຊ່າງຊາຍຊິມາເຮັດເປັນພວກເບກເນາະ ເປັນພວກເບກນີ້ ຊິເຮັດເບກ ເພາະວ່າເບກບໍ່ທັນໄດ້ໃສ່ເນາະ ແຕ່ມ້າງເພິ່ນບໍ່ທັນໄດ້ຕັດຢາງໃສ່ເນາະ ເບກ ຊິແຕ່ງເບກກ່ອນ ຊິຈອດອັນນ່າ ຈອດ ໄລ່ຈອດໃຫ້ມັນແໜ້ນຕື່ມແດ່ ແລ້ວກະຊິມາແຕ່ງເບກນີ້ກ່ອນ ແຕ່ງເຮັດເບກນີ້ກ່ອນ ແລ້ວເຮັດລູກເຕະໄວ້ເນາະ ໄດ້ມ້າງຂຶ້ນມາເນາະ ເພາະວ່າຊ່າງຊາຍລືມຍົກຂຶ້ນໄວ້ເນາະ ລືມຍົກຂຶ້ນໄວ້ນີ້ ມັນເລີຍຕຳນີ້ ຊິໄດ້ຫັນນັອດອອກເນາະ ຫັນນັອດອອກ ມ້າງອອກມາ ເພື່ອໃຫ້ມັນຫຼີກໃຫ້ມັນອັນນ່າ ໄວ້ເຮົາມາເຕະສາຍພານເນາະ ໂຕນັ້ນເນາະ. ກະຊິປະມານນີ້ ສຳລັບມື້ນີ້ວຽກງານເຮົາ ກະມື້ນີ້ກະເປັນແລງໆມາແລ້ວ ຟ້າແຈ້ງອອກເນາະ ທ້ອງຟ້າແຈ້ງອອກ ແລງມາລະ ແຕ່ ຕ່ຫວ່າງບ່າຍນີ້ຍັງຕົກຢູ່ຝົນ ຝົນຍັງຕົກຢູ່ຫວ່າງຊ່ວງບ່າຍເນາະ. ແລງມາແລ້ວ ຟ້າແຈ້ງອອກ ແຕ່ວ່າໄຟດັບ ດັບກໍດັບບໍ່ດົນດອກ ປະມານຢູ່ເຄິ່ງຊົ່ວໂມງເນາະ ດັບກໍໄດ້. ກໍເລີຍວ່າວຽກງານເຮົາກໍເລີຍວ່າເດີນໄປບໍ່ຫຼາຍເນາະ ຊິໄດ້ປະມານສ່ຳນີ້ ສຳລັບວຽກງານເຮົາມື້ນີ້ເນາະ ໃນສ່ວນຂອງໂຟວິນເຮົາ. ເອົາ ຈັ່ງໃດກໍຝາກພີ່ນ້ອງເຮົາກົດໄລກົດແຊ ກົດຕິດຕາມໃຫ້ຊ່າງຊາຍນີ້ເດີ. ຂອບໃຈພີ່ນ້ອງເຮົາຫຼາຍໆ.